ອາຍຸ 6 ຫາ 15 ປີນີ້ ຕ້ອງຢູ່ໃນໂຮງຮຽນ, ໂຮງຮຽນພາກບັງຄັບ. ອັນນີ້ເນາະ ຖ້າວ່າຫາກລັດຖະບານເນາະ ຫາກມີນິຕິກຳໂຕນີ້ອອກມາແລ້ວ ແຕ່ລະບ້ານສາມາດເອົາເຂົ້າໄປເປັນກົດລະບຽບຂອງບ້ານ ໃຫ້ລູກຫຼານຢູ່ໃນແຕ່ລະບ້ານຫັ້ນ ຢູ່ໃນແຕ່ລະຄອບຄົວຫັ້ນ ພໍ່ຜູ້ປົກຄອງຕ້ອງເອົາໃຈໃສ່ ໃຫ້ລູກໂຕເອງຫັ້ນໄປຢູ່ໂຮງຮຽນ. ຖ້າວ່າລູກຜູ້ໃດອາຍຸ 6 ຫາ 15 ປີ ບໍ່ເຂົ້າໂຮງຮຽນ ຈະຖືກປັບໃໝ. ອັນນີ້ຂ້າພະເຈົ້າຄິດວ່າຕ້ອງໄດ້ເອົາໃຈໃສ່ເນາະ. ອັນນີ້ເປັນວ່າໜຶ່ງ. ແລະ ອັນທີສອງ ຕໍ່ກັບເດັກນ້ອຍນີ້ທີ່ບໍ່ຮຽນໜັງສືນີ້ ຖ້າຫາກວ່າອາຍຸ 15 ປີ ຫຼືວ່າ 18 ປີ ຢາກເຮັດພາສປອດອອກໄປຕ່າງປະເທດ ຈະບໍ່ອະນຸຍາດ, ຈະບໍ່ອະນຸຍາດໃຫ້ປະຊາຊົນລາວທີ່ຢາກອອກໄປຕ່າງປະເທດ ໂດຍບໍ່ມີໃບຢັ້ງຢືນການຈົບມັດທະຍົມຕົ້ນ ຈະບໍ່ອອກພາສປອດໃຫ້, ໃຫ້ເຮັດວຽກແຕ່ຢູ່ໃນປະເທດຫັ້ນແຫຼະ. ເອົ້າເນາະ ພີ່ນ້ອງລາວເຮົາຟັງກັນແລ້ວ ຄິດເຫັນກັນແບບໃດ ພີ່ນ້ອງກໍສາມາດຄອມເມັນກັນເຂົ້າມາໄດ້ນະ. ພີ່ນ້ອງລາວເຮົາ ຜູ້ໃດຟັງແລ້ວກະຄິດເຫັນກັນແບບໃດກະຄອມເມັນກັນເຂົ້າມາພີ່ນ້ອງ. ມາ ອັນນີ້ກໍຄືມີ ສສ ເນາະ ສສ ລາວຄົນໜຶ່ງເນາະ ໄປເວົ້າໃນສະພາເນາະ ໄປເວົ້າໃນສະພາໃນກອງປະຊຸມນະ ເຊິ່ງກ່ຽວກັບນັກຮຽນນະພີ່ນ້ອງ ກ່ຽວກັບນັກຮຽນທີ່ແບບອອກໂຮງຮ່ຳໂຮງຮຽນນະ ທຸກວັນນີ້ເນາະ ເພາະວ່ານັກຮຽນລາວນະພີ່ນ້ອງ ອອກໂຮງຮ່ຳໂຮງຮຽນກັນຫຼາຍພີ່ນ້ອງເນາະ ເຮັດໃຫ້ແບບທາງປະເທດລາວເນາະ ກໍຂາດແຄນນັກຮຽນ ຂາດແຄນນັກສຶກສານະພີ່ນ້ອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍຫັ້ນລະພີ່ນ້ອງ. ມາ ວັນນີ້ກໍຈະມາເວົ້າເຖິງນະພີ່ນ້ອງ ປະເດັນຕ່າງໆເນາະ ກ່ຽວກັບການທີ່ນັກຮຽນ ພີ່ນ້ອງ ນັກຮຽນລາວອອກໂຮງຮ່ຳໂຮງຮຽນນະພີ່ນ້ອງ. ແລ້ວກໍທີ່ ສສ ເນາະ ທີ່ ສສ ລາວຄົນນີ້ເວົ້າພີ່ນ້ອງ ໃນສະພາເນາະ ໃນສະພາ ໃນກອງປະຊຸມນະພີ່ນ້ອງ ກ່ຽວກັບແບບວ່າເດັກນ້ອຍນະ ນັກຮຽນອອກໂຮງຮ່ຳໂຮງຮຽນແບບນີ້ນະ ແບບອາຍຸເທົ່າໃດ 8 ປີເຖິງ 15 ປີ ຫ້າມອອກພາສປອດໃຫ້ເນາະ ຫ້າມໃຫ້ອອກນອກປະເທດນະພີ່ນ້ອງ. ຖ້າເຮັດການເຮັດງານກະໃຫ້ເຮັດໃນປະເທດໂຕເອງ ໃຫ້ເຮັດໃນປະເທດລາວພີ່ນ້ອງ. ແລ້ວບາດນີ້ 8 ຫາ 15 ປີເນີ້ຍ ຖ້າບໍ່ມີຜູ້ປົກຄອງນີ້ ເຮັດຈັ່ງໃດມັນກໍເຮັດບໍ່ໄດ້ຢູ່ແລ້ວເນາະ. ອັນເນີ້ຍມັນເວົ້າເຖິງອັນເນີ້ຍ ເຮັດພາສປອດນີ້ມັນເຮັດບໍ່ໄດ້ຢູ່ແລ້ວແຫຼະ ມັນຕ້ອງມີຜູ້ປົກຄອງເນາະ ມີພໍ່ແມ່ເນາະ ເຮັດແບບໄອ້ຕິດຕາມ. ແລະ ບາດນີ້ກ່ຽວກັບແບບ 18 ປີຂຶ້ນ ບາດນີ້ພີ່ນ້ອງ ຫ້າມບໍ່ໃຫ້ແບບອີ່ຫຍັງ ບໍ່ໃຫ້ອອກນອກປະເທດພີ່ນ້ອງ ບໍ່ໃຫ້ເຮັດບັດພີ່ນ້ອງ. ແລ້ວກະກ່ຽວກັບນັກຮຽນເນາະທີ່ອອກໄປ ຄືຊິວ່າແບບນີ້ກ່ອນພີ່ນ້ອງ ເອົາງ່າຍໆເລີຍ ຄືເປັນຫຍັງເຖິງອອກໄປນະພີ່ນ້ອງ? ເລື່ອງຮ່ຳເລື່ອງຮຽນເນີ້ຍ ທຸກຄົນກໍຢາກຮ່ຳຢາກຮຽນເບິດພີ່ນ້ອງ ທຸກຄົນກໍຢາກຮ່ຳຢາກຮຽນ ຢາກມີອະນາຄົດທີ່ດີຫັ້ນແຫຼະເນາະ. ບໍ່ວ່າຜູ້ໃດດອກອັນເນີ້ຍ ທຸກຄົນກໍຢາກຮ່ຳຢາກຮຽນ ຢາກຮຽນໃຫ້ຈົບ ຢາກມີອາຊີບ ຢາກມີການງານທີ່ດີ ຢາກມີການເງິນທີ່ໝັ້ນຄົງ ທຸກຄົນກໍຢາກມີທັງເບິດ. ແຕ່ວ່າເລື່ອງຮຽນ ໜຶ່ງມາເນາະ ຄືຖານະອາຊີບຂອງແຕ່ລະຄົນມັນກະແຕກຕ່າງກັນນະພີ່ນ້ອງ ມັນບໍ່ເທົ່າກັນຫັ້ນແຫຼະ. ຄືບາງຄົນກໍຈົນເນາະ ເລື່ອງການຮ່ຳການຮຽນເນາະ ມັນກໍບໍ່ໄດ້ແມ່ນຮຽນຟຣີພີ່ນ້ອງ ຄືປະເທດລາວນະພີ່ນ້ອງ. ໜຶ່ງມາເຂົ້າໂຮງຮຽນນີ້ກະ ໜຶ່ງມາຕ້ອງຊື້ຊຸດແມ່ນບໍ່? ຢ່າງໜ້ອຍໆກໍຕ້ອງມີລະຄົນລະສອງຊຸດ. ສອງ ສະໝຸດປຶ້ມນະ ສະໝຸດປຶ້ມກໍຕ້ອງມີລະຄົນລະໜຶ່ງໂຫຼພີ່ນ້ອງ ຄົນລະໜຶ່ງໂຫຼ ພໍດີຄົບ ພໍດີຈົບປີພໍດີນະພີ່ນ້ອງ ພໍດີຈົບເທີມພໍດີ ຄົນລະໜຶ່ງໂຫຼພີ່ນ້ອງ. ສອງມາ ໃນເລື່ອງຂອງຄ່າເທີມ ຄ່າຮ່ຳຄ່າຮຽນພີ່ນ້ອງ. ສີ່ ດຽວພໍນັ້ນ ດຽວມີເກັບນັ້ນ ດຽວມີເກັບນີ້ ພີ່ນ້ອງ ເຮັດໃຫ້ຫຼາຍໆຄົນນະສູ້ບໍ່ໄຫວ. ເປັນຫຍັງບ່າວລຳເຖິງເວົ້າໄດ້? ເພາະວ່າຕອນທີ່ບ່າວລຳຮຽນ ບ່າວລຳກໍເຈີບັນຫານີ້ຄືກັນເນາະ ບ່າວລຳກໍເຈີບັນຫານີ້ຄືກັນ ເກັບນັ້ນເກັບນີ້ ບໍ່ວ່າຊິເກັບອີ່ສັງ ເກັບຢູ່ຫັ້ນລະ ເກັບເງິນນຳນັກຮຽນ ພີ່ນ້ອງ ບ່າວລຳກໍເຈີນະ ແລ້ວໄປຫ້າມເຂົາ ບໍ່ໃຫ້ເຂົາອອກຈາກໂຮງຮ່ຳໂຮງຮຽນ. ຖ້າບໍ່ໃຫ້ເຂົາອອກ ເປັນຫຍັງຄືບໍ່ມີມາດຕະການຊ່ວຍເຫຼືອນັກຮຽນແດ່? ເອົ້າ ມາດຕະການຮຽນຟຣີມີບໍ່? ບໍ່ມີນະ ມາດຕະການຮຽນຟຣີອະ ບໍ່ມີ ຄືໃນປະເທດໄທນີ້ບໍ່ມີເນາະ. ຄືໃນປະເທດໄທນີ້ຍັງມີນະ ຄົນແບບຊ່ວຍເຫຼືອແບບນັກຮຽນຍາກຈົນເນາະ ແບບມີການແບບ ທຶນຈາກພາກລັດເນາະ ມີ ແຕ່ຢູ່ລາວບໍ່ມີ ຕ້ອງຫາເອງ. ຄືຄອບຄົວບາງຄົນກໍຍາກຈົນເນາະ ຫາຂຸດໄມ້ໄງ່ຂອນ ຫາຮັບຈ້າງຂຸດເຜືອກກົນມັນ ມາຈ່າຍຄ່າໂຮງຮ່ຳໂຮງຮຽນໃຫ້ລູກ ພີ່ນ້ອງ. ແລ້ວການຮ່ຳການຮຽນກະບໍ່ເຫັນອະນາຄົດຂອງຕົວເອງ. ບາງຄົນຮຽນຈົບມາສູງໆ ສຸດທ້າຍກໍບໍ່ໄດ້ໄປເຮັດການເຮັດງານ ສຸດທ້າຍແລ້ວຕ້ອງໄດ້ເຮັດພາສະປອດ ຂ້າມມາເຮັດການເຮັດງານຢູ່ໃນປະເທດໄທ. ບາງຄົນໄດ້ເຮັດວຽກເຮັດງານ ເງິນເດືອນພຽງແຕ່ 2-3,000 ບາດ ຖ້າເປັນເງິນບາດ ຖ້າເປັນເງິນກີບກະລ້ານປາຍ 2 ລ້ານ ມັນຊິພໍບໍ່? ມັນຊິກຸ້ມກິນບໍ່? ປຽບທຽບກັບຄ່າເງິນເດືອນສ່ຳນີ້ ແລະກະຄ່າຄອງຊີບ ຄ່າຄອງຊີບມັນສູງ ເງິນເດືອນມັນຕ່ຳນະ. ອັນນີ້ບ່າວລຳກໍຂໍຝາກເຖິງເນາະ ຝາກແຊໄປເຖິງໃຫ້ ສສ ນີ້ແດ່ ໃຫ້ໄດ້ຕື່ນແດ່ ໃຫ້ໄດ້ຫູຕາສະຫວ່າງແດ່ເນາະ. ບ່າວລຳກໍຂໍຝາກເຖິງຄືກັນ ເລື່ອງການຮ່ຳການຮຽນ ທຸກຄົນກໍຢາກຮ່ຳຢາກຮຽນຄືກັນ. ຜູ້ໃດທີ່ວ່າອອກໂຮງຮ່ຳໂຮງຮຽນໃຫ້ປັບໃໝຈັ່ງຊັ້ນຈັ່ງຊີ້ ຢ່າເຫັນແກ່ປັບໃໝ ຢ່າເຫັນແກ່ເງິນຫຼາຍ. ເຫັນເຂົາຈົນເຂົາລຳບາກ ຄືບໍ່ເຫັນວ່າຊິເອົາເງິນໄປຍື່ນໄປຊ່ວຍເຫຼືອເຂົາແດ່ນະ? ຄືບໍ່ເຫັນວ່າ ຄືຜ່ານມາຄືກັນ ເຫັນ ສສ ຄົນໜຶ່ງນະ ຜູ້ຊາຍຄົນນັ້ນນະ ທີ່ວ່າຈະໄປເກັບໄອ້ພາສີນຳພໍ່ຄ້າແມ່ຄ້າອອນລາຍນະ ຄືກວ່າເຂົາຊິຂາຍໄດ້ແຕ່ລະບາດ ແຕ່ລະສິນຄ້າ ແຕ່ລະອໍເດີນະ ມັນບໍ່ແມ່ນງ່າຍໆ ເວົ້າຈົນປາກປຽກປາກແຊະ ສຸດທ້າຍເຫັນເຂົາມີແດ່ ກໍຢາກໄປເກັບພາສົງພາສີຫຍັງນຳເຂົາ. ຄືນິໄສ ພີ່ນ້ອງ ນິໄສຂອງຜູ້ໃຫຍ່ ນິໄສຂອງພວກມີອຳນາດໃນປະເທດລາວ ມັນຈະເປັນແບບນີ້ເລີຍນະ ມັນເປັນມາຕັ້ງແຕ່ຜູ້ໃຫຍ່ພຸ້ນ ພີ່ນ້ອງ ມັນກໍເຮັດໃຫ້ປະຊາຊົນນີ້ຢູ່ຍາກຢູ່ລຳບາກ. ເປັນຫຍັງບາງຄົນກໍອອກໂຮງຮ່ຳໂຮງຮຽນ ເຮັດພາສະປອດ ມາເຮັດການເຮັດງານໃນປະເທດໄທເນາະ ໜຶ່ງມາແນ່ນອນແຫຼະ ເລື່ອງປັດໄຈຫຼັກກໍຄືເລື່ອງຂອງເງິນເດືອນ. ຖາມວ່າເຂົາຢາກຈາກບ້ານເກີດເມືອງນອນແມ່ນບໍ່? ເຂົາຢາກຈາກພໍ່ຈາກແມ່ ເຂົາຢາກຈາກເຮືອນ ເຮືອນທີ່ເຄີຍຢູ່ເນາະ ຫ້ອງທີ່ເຄີຍໄດ້ນອນ ຜ້າຫົ່ມທີ່ເຄີຍໄດ້ຫົ່ມ ເຂົາຢາກຈາກມາບໍ່? ບໍ່ໄດ້ຢາກຈາກ ແຕ່ກໍຍ້ອນຄວາມຈຳເປັນ ຄວາມຈົນ ຄວາມລຳບາກ ຈຶ່ງແບກໜ້າມາເຮັດງານຢູ່ໄທ ຫຼືວ່າຢູ່ປະເທດໃດກໍແລ້ວແຕ່ເນາະ. ນີ້ລະເນາະ ຝາກເຖິງ ຝາກໃຫ້ຄິດນະພີ່ນ້ອງ. ຈັ່ງໃດກໍຂໍຝາກແຊໄປນຳເນາະ ວ່າແລ້ວກໍສູນພີ່ນ້ອງ ເຫັນມົກເຫັນໃຈແດ່ ຄົນຈົນຄົນລຳບາກກໍໄດ້ ຢາກເກັບ ຢາກໄດ້ຫຼາຍເນາະ ໃຫ້ເຫັນໃຈເຂົາແດ່ ໃຫ້ຊ່ວຍເຫຼືອເຂົາແດ່ນະພີ່ນ້ອງ. ຈັ່ງໃດບ່າວລຳກໍຂໍຂອບມົກຂອບໃຈເນາະ ທີ່ຕິດຕາມຮັບຊົມຄລິບນະ. ສຳລັບຄລິບນີ້ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.